ສະບາຍດີໝູ່ເພື່ອນຊາວປືນລົມ, ບໍ່ໄດ້ພົບກັນດົນເນາະ, ຫ່າງຫາຍກັນໄປເປັນປີເລີຍ. ມື້ນີ້ກໍວ່າງເນາະ, ກໍເລີຍມາອັບເດດເນາະ ປືນລົມໃຫ້ໝູ່ເພື່ອນໄດ້ຮູ້. ກໍພໍດີໄດ້ຊື້ຫຼອດອາລູມີນຽມມາເນາະ, ຫຼອດອາລູມີນຽມ ໂຕນີ້ໜາຢູ່ 6 ມິນເນາະ, ຄວາມໜາຢູ່ 6 ມິນ ເພື່ອຈະມາເຮັດຫຼອດລົມ PCP ໂຕໃໝ່ເນາະ, ເພາະໂຕເກົ່າເຮົາໃຊ້ໂຕນີ້ເນາະ ສະແຕນເລດ ກໍໃຊ້ວາວດັບເພີງ ກໍອັດລົມໄດ້ຢູ່ທີ່ 400 ຫາ 500 PSI ເນາະ, ຢູ່ນີ້ກໍຢູ່ນີ້ 2.5 MPa ບໍ່ຮູ້ຈັກ PSI. ໂຕນີ້ກໍຄືກັນເນາະ, ເປັນເກດວັດລົມຂອງໄຕ້ຫວັນເນາະ. ບໍ່ຮູ້ໝູ່ເພື່ອນເຫັນບໍ່ຢູ່ນີ້ເນາະ, ຢູ່ນີ້ເຮົາເຕີມລົມໄດ້ຢູ່ທີ່ 500 ກາຍ 400 PSI ມັນປະມານ 500 PSI. ຖ້າເຮົາເຕີມເກີນນີ້ ມັນຈະເຮັດໃຫ້ຂົດລວດມາຍອອກເລີຍເນາະ, ຈະເຮັດໃຫ້ເກດວັດລົມນີ້ແມ່ນເພກັນເລີຍເນາະ. ເຕີມໄດ້ຢູ່ທີ່ 500 PSI. ຖ້າວ່າຢາກເຕີມເກີນກໍຕ້ອງໄດ້ປ່ຽນເກດວັດລົມໃໝ່. ໂຕນີ້ກໍຍິງໄດ້ຢູ່ທີ່ປະມານ 20 ຫາ 30 ບາດເນາະ, ກໍເລີຍຢາກເຮັດໂຕໃໝ່ໂຕນີ້ເນາະ. ລາວເປັນອາລູມີນຽມໜາ, ຄິດວ່າຈະອັດໄດ້ຢູ່ປະມານ 3000 PSI. ພໍດີໄດ້ເຮັດກຽວໄວ້ແລ້ວເນາະ, ຄືໃສ່ໂຕນີ້ ພໍດີສັ່ງມາ. ພໍດີໄປໃຫ້ໂຮງຕຶງປັບກຽວໃສ່. ກໍຈະຫັນໃຫ້ພໍດີເນາະ ປະມານນີ້. ແລ້ວກໍຈະເປັນພວກນີ້ເນາະ ພວກເອີ້ນວ່າຫຍັງ ບຣິກເນາະ ບຣິກເຕີມລົມ ເປັນຈຸກເຕີມລົມ ໂຕນີ້ ໃສ່. ຈະປະມານນີ້ເນາະ. ໂຕນີ້ຈະໃຊ້ກັບວາວເຢຍລະມັນ ເປັນຊົງເຢຍລະມັນ ກໍຈະໄປເຮັດ ຍັງບໍ່ທັນໄດ້ຕັບກຽວເທື່ອເນາະ, ກໍຈະໄປເຮັດກຽວໃສ່. ຫຼັງຈາກເຮັດກຽວໃສ່ແລ້ວ ຈະມາໃຫ້ໝູ່ເພື່ອນໄດ້ເບິ່ງກັນເນາະ. ຢູ່ປະມານນີ້ເນາະ. ຫຼັງຈາກຕັບກຽວແລ້ວ ກໍຈະມາອັບເດດໃຫ້ໝູ່ເພື່ອນໄດ້ເບິ່ງ. ຢ່າລືມຕິດຕາມເນາະ, ຈະມີແນວດີໆໃຫ້ເບິ່ງນະ ອັບເດດກັນ. ຖ້າວ່າຢາກຖາມ ຢາກຮູ້ວິທີເຮັດແນວໃດ ກໍຢ່າລືມຕິດຕໍ່ມາທາງລາຍເນາະ, ທາງລາຍຈະຖິ້ມລິງລາຍໄວ້ທີ່ໃຕ້ຄລິບນີ້ເນາະ. ຄລິບນີ້ກໍຈະຈົບພຽງເທົ່ານີ້ກ່ອນເນາະ, ຢ່າລືມຕິດຕາມຄລິບຕໍ່ໄປເນາະ, ເຮົາຈະມາອັບເດດໃຫ້ເບິ່ງກັນເນາະວ່າຕໍ່ໄປເນາະ ຂ້າພະເຈົ້າຈະເຮັດໃນຮູບແບບໃດ.